ກັບສະບາຍດີພີ່ນ້ອງປ້ອງປາຍ, ມື້ນີ້ກໍມາພົບຄືເກົ່າກັບ XGMC 25 ໂຕນ ຍົກກະເຊົ້າ ຍົກກະເຊົ້າ ສ້ອມຖັງຄາບອນ ຄາບອນໄຟເບີເນາະ, ບໍ່ແມ່ນຄາບອນເນາະ ອັນນີ້ເດີ ຖັງໄຟເບີ ປະມານນີ້ເນາະ. ງານສ້ອມ ງານສ້ອມ. ແດດ ໂອ້ ແດດອອກຂະໜາດເລີຍ. ທາງຫຼັງນີ້ກໍເປັນສວນຫຍ້າ. ເຄ ຢູ່ ຢູ່ ຢູ່. ໂອເຄ ໂອເຄ. ລົງເລີຍບໍ່? ແຮງບູມ 40 ແມັດ ໄກຈາກລົດ 20 ປາຍແມັດ. ຍົກກະເຊົ້າ ປ່ຽນທໍ່ ຖາງໄຟເບີ ຖາງຫຍັງ ຖາງໄຟເບີ ຖາງຄາບອນເນາະ ຖາງໄຟເບີເນາະ ປະມານນີ້ ຖາງຂຽວໆ. ຕອນນີ້ກະຍົກກະເຊົ້າປ່ຽນ ໃຫ້ຄົນງານປ່ຽນທໍ່. ແດດແຮງອີ່ຫຼີຢູ່ເນາະ. ນີ້ກໍເປັນເດີ່ນໂຮງງານເນາະ ໜ້າວຽກ. ງານຕິດຕັ້ງທໍ່ ປ່ຽນ ໜ້າຈະແບບອາຍຸການໃຊ້ງານດົນແລ້ວມັນເສື່ອມສະພາບ ແລ້ວກໍປ່ຽນໃໝ່ ທໍ່ດຳໆນະ ປ່ຽນໃໝ່ເບິດ ໃນຖັງນີ້ ແຕ່ລະຖັງມັນມີ ໂຕນີ້ມີໂຕດຽວ ໂຕນັ້ນມີສອງ ປ່ຽນໃໝ່ເບິດ ເດີນທໍ່ໃໝ່ເບິດ ທີມງານໃສ່ທໍ່. ປ່ຽນໃໝ່ເບິດທໍ່ ເສື່ອມສະພາບແລ້ວເນາະ ໃຊ້ງານເປັນປີສອງປີນະ. ເຄນ 25 ໂຕນ. ເບິ່ງລົດຮຽບ ລົດຮຽບທີມງານດຽວນີ້ ແຕ່ວ່າບໍ່ໄດ້ເຮັດວຽກມື້ນີ້. ທາງຝັ່ງນີ້ຕ່າງຫາກ ງານສ້ອມ ປັບປ່ຽນອາໄຫຼ່. ຍ່າງໄປເບິ່ງລົດຮຽບກ່ອນ ຊຸດໂຊມຫຼາຍ ໂອ້. ລັອກບໍ່? ອໍ ບໍ່ໄດ້ລັອກເນາະ. ເບິ່ງລະບົບດູ. ໂອ້ ໂອ້ ຮ້ອນເລີຍ. ມີກະແຈຢູ່ ບໍ່ໄດ້ເຮັດວຽກມື້ນີ້. ເກຍໄຮໂລ. ລົດວ່າງງານ.